ຂ່າວພາກທ່ຽງປະຈຳວັນພຸດ ວັນທີ 19 ມີນາ 2025. ໂຄສົກ ພັນງາ ສຸລິພົງ ຮັບໜ້າທີ່ໃນການນຳສະເໜີຂ່າວພາກທ່ຽງໃນມື້ນີ້ ມີທັງຂ່າວພາຍໃນ ແລະ ຂ່າວຕ່າງປະເທດມານຳສະເໜີເຊັ່ນເຄີຍ. ເລີ່ມດ້ວຍຂ່າວມື້ທີ 3 ຂອງການດຳເນີນກອງປະຊຸມສະໄໝວິສາມັນເທື່ອທີ 2 ສະພາແຫ່ງຊາດຊຸດທີ 9 ໂດຍໃນພາກເຊົ້ານີ້ ທ່ານລັດຖະມົນຕີກະຊວງພາຍໃນກໍໄດ້ຂຶ້ນລາຍງານຕໍ່ທີ່ປະຊຸມກ່ຽວກັບຮ່າງກົດໝາຍວ່າດ້ວຍພະນັກງານລັດຖະກອນສະບັບປັບປຸງ ໂດຍກົດໝາຍດັ່ງກ່າວນີ້ ສຳລັບສະບັບປັບປຸງນີ້ ຈາກ 9 ພາກ 18 ໝວດ 99 ມາດຕາ ມາເປັນ 9 ພາກ 19 ໝວດ 101 ມາດຕາ. ໃນນັ້ນກໍມີມາດຕາທີ່ປັບປຸງໃໝ່ຈຳນວນ 44 ມາດຕາ ພ້ອມທັງສ້າງໃໝ່ອີກ 5 ມາດຕາ. ໃນມື້ນີ້ເປັນມື້ທີ 3 ຂອງການດຳເນີນກອງປະຊຸມສະໄໝວິສາມັນເທື່ອທີ 2 ຂອງສະພາແຫ່ງຊາດຊຸດທີ 9 ເຊິ່ງໃນຕອນເຊົ້າຂອງມື້ນີ້ ທ່ານ ວິໄລວົງ ບຸດດາຄຳ ລັດຖະມົນຕີກະຊວງພາຍໃນ ໄດ້ນຳສະເໜີຮ່າງກົດໝາຍວ່າດ້ວຍພະນັກງານລັດຖະກອນຕໍ່ກອງປະຊຸມສະພາໃນຄັ້ງນີ້ ເພື່ອຮ່ວມກັນປັບປຸງຮ່າງກົດໝາຍສະບັບດັ່ງກ່າວ. ເຊິ່ງວ່າຮ່າງກົດໝາຍວ່າດ້ວຍພະນັກງານລັດຖະກອນສະບັບປັບປຸງ ແມ່ນຈາກ 9 ພາກ 18 ໝວດ 99 ມາດຕາ ມາເປັນ 9 ພາກ 19 ໝວດ 101 ມາດຕາ. ໃນນັ້ນມີມາດຕາປັບປຸງໃໝ່ຈຳນວນ 44 ມາດຕາ ແລະ ສ້າງໃໝ່ 5 ມາດຕາ. ໂດຍການເປັນປະທານຂອງ ພົນໂທ ສຸວອນ ເລື່ອງບຸນມີ ຮອງປະທານສະພາແຫ່ງຊາດ, ທ່ານ ວິໄລວົງ ບຸດດາຄຳ ລັດຖະມົນຕີກະຊວງພາຍໃນ ໄດ້ລາຍງານຮ່າງກົດໝາຍວ່າດ້ວຍພະນັກງານລັດຖະກອນສະບັບປັບປຸງ ໂດຍໄດ້ຍົກໃຫ້ເຫັນເຫດຜົນ ແລະ ຄວາມຈຳເປັນຂອງການປັບປຸງກົດໝາຍສະບັບດັ່ງກ່າວ. 10 ປີຜ່ານມາ, ກົດໝາຍວ່າດ້ວຍພະນັກງານລັດຖະກອນ ແລະ ບັນດານິຕິກຳເຫຼົ່ານັ້ນ ຖືເປັນເຄື່ອງມືອັນສຳຄັນໃຫ້ບັນດາກະຊວງ, ອົງການຂັ້ນສູນກາງ ແລະ ອົງການປົກຄອງທ້ອງຖິ່ນທົ່ວປະເທດ ໃນການຄຸ້ມຄອງ, ຫັນວຽກງານຄຸ້ມຄອງມີປະສິດທິພາບ ແລະ ປະສິດທິຜົນ ຜ່ານການຈັດຕັ້ງປະຕິບັດຕົວຈິງ, ສາມາດຕີລາຄາຂໍ້ສະດວກ, ຂໍ້ຫຍຸ້ງຍາກ ຄຽງຄູ່ກັບຂໍ້ສະດວກ. ເຊິ່ງໃນການຈັດຕັ້ງປະຕິບັດຕົວຈິງຍັງພົບຂໍ້ຫຍຸ້ງຍາກຕ່າງໆ ເຊັ່ນ ບາງພາກສ່ວນຍັງມີຄວາມເຂົ້າໃຈຄາດເຄື່ອນຕໍ່ກັບຈຸດປະສົງ, ເນື້ອໃນ ແລະ ຂັ້ນຕອນວິທີການຈັດຕັ້ງປະຕິບັດເນື້ອໃນມາດຕາຕ່າງໆຂອງກົດໝາຍ ແລະ ນິຕິກຳລຸ່ມກົດໝາຍ, ພາໃຫ້ການປະຕິບັດງານຍັງບໍ່ທັນເອກະພາບສູງ ແລະ ຖືກຕ້ອງຕາມຈຸດປະສົງຂອງນິຕິກຳ. ການເຜີຍແຜ່ເຊື່ອມຊຶມກົດໝາຍ ແລະ ນິຕິກຳບາງຄັ້ງຍັງມີຄວາມຊັກຊ້າ ແລະ ບໍ່ທົ່ວເຖິງ. ເນື້ອໃນນິຕິກຳລຸ່ມກົດໝາຍບາງສະບັບຍັງບໍ່ແທດເໝາະ ແລະ ບໍ່ສາມາດປະຕິບັດໄດ້ຢ່າງເຕັມສ່ວນ, ຈຳເປັນຕ້ອງໄດ້ຄົ້ນຄວ້າປັບປຸງຄືນ, ເຮັດໃຫ້ແກ່ຍາວເວລາໃນການນຳໄປປະຕິບັດ ແລະ ຜັນຂະຫຍາຍ. ຜ່ານການຕີລາຄາການຈັດຕັ້ງປະຕິບັດກົດໝາຍ ເຫັນວ່າມີບາງບັນຫາທີ່ຄົງຄ້າງ, ບໍ່ສາມາດຈັດຕັ້ງປະຕິບັດໄດ້ດີ, ສະນັ້ນຈຶ່ງມີຄວາມຈຳເປັນປັບປຸງຮ່າງກົດໝາຍດັ່ງກ່າວໃນປີ 2025. ເຫັນວ່າມີຄວາມຈຳເປັນຕ້ອງໄດ້ປັບປຸງກົດໝາຍວ່າດ້ວຍພະນັກງານລັດຖະກອນ ເພື່ອໃຫ້ເປັນບ່ອນອີງໃນການຈັດຕັ້ງປະຕິບັດວຽກງານຄຸ້ມຄອງພະນັກງານລັດຖະກອນ ໃຫ້ແທດເໝາະກັບຄວາມຮຽກຮ້ອງຕ້ອງການໃນການພັດທະນາເສດຖະກິດສັງຄົມໃນໄລຍະໃໝ່, ໂດຍສະເພາະການຈັດຕັ້ງວຽກງານຄຸ້ມຄອງພະນັກງານລັດຖະກອນໃນປັດຈຸບັນ ແລະ ຕໍ່ໜ້າ. ຄະນະຮັບຜິດຊອບໄດ້ຄົ້ນຄວ້າ ແລະ ສະເໜີປັບປຸງຂອບເຂດການນຳໃຊ້ຂອງກົດໝາຍ, ອາຍຸເຂົ້າເປັນລັດຖະກອນ, ອາຍຸກະສຽນບຳນານ, ຊື່ເອີ້ນຕຳແໜ່ງບໍລິຫານ, ຂັ້ນຂອງຕຳແໜ່ງວິຊາການ, ສິດ ແລະ ໜ້າທີ່ຂອງອົງການຄຸ້ມຄອງພະນັກງານລັດຖະກອນຂັ້ນສູນກາງ ແລະ ທ້ອງຖິ່ນ. ໂຄງປະກອບ ແລະ ບາງເນື້ອໃນສຳຄັນຂອງຮ່າງກົດໝາຍວ່າດ້ວຍພະນັກງານລັດຖະກອນສະບັບປັບປຸງ, ຄະນະຮັບຜິດຊອບໄດ້ຄົ້ນຄວ້າປັບປຸງໃນຮ່າງກົດໝາຍຈາກ 9 ພາກ 18 ໝວດ 99 ມາດຕາ ມາເປັນ 9 ພາກ 19 ໝວດ 101 ມາດຕາ. ໃນນັ້ນມີມາດຕາປັບປຸງໃໝ່ຈຳນວນ 44 ມາດຕາ ແລະ ສ້າງໃໝ່ 5 ມາດຕາ, ໂດຍໄດ້ຄົ້ນຄວ້າຮຽບຮຽງ, ປັບປຸງ ແລະ ເພີ່ມເນື້ອໃນມາດຕາໃໝ່, ອີງໃສ່ການຜັນຂະຫຍາຍມະຕິວ່າດ້ວຍສືບຕໍ່ຍູ້ແຮງການຜັນຂະຫຍາຍແນວທາງປ່ຽນແປງໃໝ່ໃນການນຳພາຂອງພັກ. ເມື່ອຮ່າງກົດໝາຍສະບັບນີ້ໄດ້ຖືກຮັບຮອງ ແລະ ປະກາດໃຊ້ຢ່າງເປັນທາງການ, ຈະສົ່ງຜົນຕໍ່ລະບົບການຄຸ້ມຄອງພະນັກງານລັດຖະກອນ ເປັນນິຕິກຳທີ່ເປັນເຄື່ອງມືອັນສຳຄັນໃຫ້ແກ່ບັນດາກະຊວງ, ອົງການຂັ້ນສູນກາງ ແລະ ອົງການປົກຄອງທ້ອງຖິ່ນແຕ່ລະຂັ້ນ ໃນການຄຸ້ມຄອງພະນັກງານລັດຖະກອນ ນຳໄປຈັດຕັ້ງປະຕິບັດຜັນຂະຫຍາຍຢ່າງລວມສູນ ແລະ ເປັນເອກະພາບໃນຂອບເຂດທົ່ວປະເທດ, ເປັນບ່ອນອີງໃຫ້ແກ່ບັນດາຂະແໜງການທີ່ກ່ຽວຂ້ອງ ນຳໄປຜັນຂະຫຍາຍ ແລະ ຄົ້ນຄວ້າອອກນິຕິກຳລຸ່ມກົດໝາຍ ເພື່ອໃຫ້ຄຸ້ມຄອງພະນັກງານລັດຖະກອນສອດຄ່ອງກັບສະພາບການຂະຫຍາຍຕົວທາງດ້ານເສດຖະກິດສັງຄົມ ແລະ ຈຸດພິເສດແຕ່ລະຂະແໜງການ, ອົງການຈັດຕັ້ງພັກລັດແຕ່ລະຂັ້ນ ມີກົນໄກບໍລິຫານ ແລະ ຄຸ້ມຄອງພະນັກງານລັດຖະກອນທີ່ສອດຄ່ອງກັບແນວທາງປ່ຽນແປງໃໝ່ ຢ່າງມີຫຼັກການຂອງພັກ, ລະບຽບກົດໝາຍຂອງລັດ, ການພັດທະນາເສດຖະກິດສັງຄົມ. ທ່ານ ວິໄລວົງ ບຸດດາຄຳ ລັດຖະມົນຕີກະຊວງພາຍໃນ ໄດ້ສະເໜີຄົ້ນຄວ້າປັບປຸງຮ່າງກົດໝາຍວ່າດ້ວຍພະນັກງານລັດຖະກອນ ຕໍ່ກອງປະຊຸມສະໄໝວິສາມັນເທື່ອທີ 2 ສະພາແຫ່ງຊາດຊຸດທີ 9 ໂດຍປະທານກອງປະຊຸມກໍໄດ້ມີຄຳເຫັນເຈາະຈີ້ມ ພ້ອມທັງໃຫ້ສະມາຊິກສະພາແຫ່ງຊາດນັ້ນໄດ້ມີຄຳເຫັນໃນການປັບປຸງຮ່າງກົດໝາຍນີ້ ໂດຍສະເພາະກໍຄືການປັບຈາກເວລາການອອກລູກຈາກ 5 ເດືອນມາເປັນເວລາ 3 ເດືອນເຄິ່ງ ແລະ ເງື່ອນໄຂໃນການເຂົ້າເຖິງລັດຖະກອນໃໝ່ຈາກ 35 ປີມາເປັນ 40 ປີ. ວັນທີ 19 ມີນາ 2025 ເປັນມື້ທີ 3 ຂອງການດຳເນີນກອງປະຊຸມສະໄໝວິສາມັນເທື່ອທີ 2 ຂອງສະພາແຫ່ງຊາດຊຸດທີ 9 ໂດຍການເປັນປະທານຂອງພົນໂທ ສຸວອນ ເລື່ອງບຸນມີ ຮອງປະທານສະພາແຫ່ງຊາດ, ທ່ານ ວິໄລວົງ ບຸດດາຄຳ ລັດຖະມົນຕີກະຊວງພາຍໃນ ໄດ້ສະເໜີຄົ້ນຄວ້າປັບປຸງຮ່າງກົດໝາຍວ່າດ້ວຍພະນັກງານລັດຖະກອນວ່າ ກົດໝາຍສະບັບດັ່ງກ່າວຖືເປັນບ່ອນອີງສຳຄັນໃຫ້ບັນດາກະຊວງ, ອົງການຂັ້ນສູນກາງ ແລະ ທ້ອງຖິ່ນ ໃນຂອບເຂດທົ່ວປະເທດ ໃນການຈັດຕັ້ງປະຕິບັດເຄື່ອນໄຫວວຽກງານການຄຸ້ມຄອງລັດຖະກອນຢ່າງລວມສູນ ແລະ ເປັນລະບົບ, ສ້າງຄວາມເປັນເອກະພາບ ແລະ ຄວາມສະດວກໃນການເຄື່ອນໄຫວວຽກງານຕ່າງໆ ໃຫ້ແຕ່ລະຂະແໜງການນຳໄປປະຕິບັດ, ທັງເປັນການຜັນຂະຫຍາຍທິດທາງ ແລະ ນະໂຍບາຍຂອງພັກ ແລະ ລັດຖະບານ ຕໍ່ກັບວຽກງານພະນັກງານລັດຖະກອນໃຫ້ມີຜົນສັກສິດທາງດ້ານກົດໝາຍ. ຄຽງຄູ່ກັບຂໍ້ສະດວກໃນການຈັດຕັ້ງປະຕິບັດຕົວຈິງ, ຍັງພົບຂໍ້ຫຍຸ້ງຍາກ ເຊັ່ນ ບາງພາກສ່ວນຍັງມີຄວາມເຂົ້າໃຈຄາດເຄື່ອນຕໍ່ກັບຈຸດປະສົງ, ເນື້ອໃນ ແລະ ຂັ້ນຕອນວິທີການຈັດຕັ້ງປະຕິບັດເນື້ອໃນມາດຕາຕ່າງໆຂອງກົດໝາຍ ແລະ ນິຕິກຳລຸ່ມກົດໝາຍ, ພາໃຫ້ການປະຕິບັດວຽກງານຍັງບໍ່ທັນເປັນເອກະພາບສູງ ແລະ ຖືກຕ້ອງຕາມຈຸດປະສົງຂອງນິຕິກຳ. ການເຜີຍແຜ່ເຊື່ອມຊຶມກົດໝາຍ ແລະ ນິຕິກຳບາງຄັ້ງຍັງມີຄວາມຊັກຊ້າ ແລະ ບໍ່ທົ່ວເຖິງ. ເນື້ອໃນນິຕິກຳລຸ່ມກົດໝາຍບາງສະບັບຍັງບໍ່ແທດເໝາະ ແລະ ບໍ່ສາມາດປະຕິບັດໄດ້ຢ່າງເຕັມສ່ວນ, ຈຳເປັນຕ້ອງໄດ້ຄົ້ນຄວ້າປັບປຸງຄືນ, ເຮັດໃຫ້ແກ່ຍາວເວລາໃນການນຳໄປປະຕິບັດ ແລະ ຜັນຂະຫຍາຍ. ຜ່ານການສະເໜີຂອງທ່ານລັດຖະມົນຕີກະຊວງພາຍໃນ ກ່ຽວກັບເຫດຜົນຄວາມຈຳເປັນ, ເນື້ອໃນ ແລະ ຄາດຄະເນຜົນໄດ້ຮັບຂອງການປັບປຸງຮ່າງກົດໝາຍວ່າດ້ວຍພະນັກງານລັດຖະກອນສະບັບປັບປຸງ. ພ້ອມນັ້ນ, ຮ່າງກົດໝາຍສະບັບນີ້ໄດ້ນຳເຂົ້າກອງປະຊຸມຍົກສູງຄຸນນະພາບທາງດ້ານເນື້ອໃນໃຫ້ແກ່ກອງປະຊຸມສະໄໝວິສາມັນເທື່ອທີ 2 ເຊິ່ງປະທານກອງປະຊຸມ ພົນໂທ ສຸວອນ ເລື່ອງບຸນມີ ຮອງປະທານສະພາແຫ່ງຊາດ ກໍໄດ້ມີຄຳເຫັນສະເໜີໃຫ້ປັບປຸງເນື້ອໃນຄືນ, ໂດຍສະເພາະກໍແມ່ນມາດຕາທີ 29 ປັບປຸງເວລາພັກອອກລູກຈາກ 5 ເດືອນມາເປັນ 3 ເດືອນເຄິ່ງ ເພື່ອໃຫ້ສອດຄ່ອງກັບຫຼັກການສາກົນທີ່ ສປປ ລາວ ເປັນພາຄີ ແລະ ຄວາມສະເໝີພາບຕໍ່ໜ້າທີ່ລັດຖະທຳມະນູນ ແລະ ກົດໝາຍຂອງເພດຍິງທົ່ວສັງຄົມ. ພ້ອມທັງປັບກຳນົດເວລາຂອງການລາພັກລຸລູກເປັນສາມໄລຍະ ໃຫ້ແທດເໝາະກັບສະພາບສຸຂະພາບຂອງແມ່ ແລະ ເດັກ ແລະ ມາດຕາ 18 ເງື່ອນໄຂເຂົ້າເປັນລັດຖະກອນໃໝ່ ຂໍ້ 2 ທີ່ໄດ້ກຳນົດວ່າ ໃນກໍລະນີຈຳເປັນ ກໍອາດຮັບເອົາຜູ້ທີ່ອາຍຸເກີນ 35 ປີ, ແຕ່ບໍ່ໃຫ້ເກີນ 40 ປີ ຕາມທີ່ໄດ້ກຳນົດໄວ້ໃນລະບຽບການ. ການຮັບອຸດໜູນບຳນານ ເນື້ອໃນຂໍ້ທີ 1 ທີ່ໄດ້ກຳນົດວ່າ ສຳລັບຂະແໜງການທີ່ມີຄວາມຈຳເປັນ ອາດຕໍ່ອາຍຸກະສຽນບຳນານໄດ້, ແຕ່ບໍ່ໃຫ້ເກີນ 65 ປີ ຕາມທີ່ໄດ້ກຳນົດໄວ້ໃນລະບຽບການຕ່າງຫາກ. ຕໍ່ກັບການກຳນົດຄືແນວນັ້ນ, ບັນດາທ່ານສະມາຊິກສະພາແຫ່ງຊາດເຫັນວ່າມີຄວາມສອດຄ່ອງ, ຮັດກຸມ ແລະ ເໝາະສົມແລ້ວບໍ່ ຫຼື ຄວນກຳນົດຄືແນວໃດຕື່ມ ເພື່ອໃຫ້ເນື້ອໃນມີຄວາມຈະແຈ້ງຊັດເຈນ, ສອດຄ່ອງ, ບໍ່ໃຫ້ເປັນຊ່ອງວ່າງໃນການຈັດຕັ້ງປະຕິບັດ. 5. ມາດຕາ 87 ຫາມາດຕາ 92 ກ່ຽວກັບການກຳນົດສິດ ແລະ ໜ້າທີ່ຂອງອົງການຄຸ້ມຄອງພະນັກງານລັດຖະກອນແຕ່ລະຂັ້ນຄືແນວນັ້ນ, ບັນດາທ່ານສະມາຊິກສະພາແຫ່ງຊາດເຫັນວ່າມີຄວາມຖືກຕ້ອງ, ສອດຄ່ອງ, ເໝາະສົມແລ້ວບໍ່ ຫຼື ຄວນກຳນົດຄືແນວໃດຕື່ມ ເພື່ອມີຄວາມສອດຄ່ອງ ແລະ ສາມາດຈັດຕັ້ງປະຕິບັດໄດ້ຢ່າງມີປະສິດທິພາບ ແລະ ປະສິດທິຜົນ. ພາຍຫຼັງທີ່ປະທານກອງປະຊຸມໄດ້ມີຄຳເຫັນເຈາະຈີ້ມກ່ຽວກັບການສະເໜີປັບປຸງຮ່າງກົດໝາຍວ່າດ້ວຍພະນັກງານລັດຖະກອນ, ບັນດາສະມາຊິກສະພາແຫ່ງຊາດກໍໄດ້ພ້ອມກັນປະກອບຄຳຄິດຄຳເຫັນຕໍ່ການປັບປຸງຮ່າງກົດໝາຍດັ່ງກ່າວ, ໂດຍສະເພາະກໍແມ່ນຂອບເຂດການນຳໃຊ້ກົດໝາຍວັກທີ 2 ທີ່ໄດ້ກຳນົດວ່າ ກົດໝາຍສະບັບນີ້ບໍ່ນຳໃຊ້ສຳລັບທະຫານ, ຕຳຫຼວດ, ພະລາກອນ, ບຸກຄະລາກອນທີ່ບໍ່ແມ່ນພະນັກງານລັດຖະກອນ, ສະເໜີໃຫ້ກຳນົດແຈ້ງກ່ຽວກັບທະຫານ, ຕຳຫຼວດທີ່ຍົກຍ້າຍມາສັງກັດນຳອົງການປົກຄອງໃນໄລຍະຜ່ານມາ. ແລະ ຂ້າພະເຈົ້າຢາກຂໍແລກປ່ຽນຢູ່ໃນຂໍ້ 2 ນີ້, ຢູ່ໃນມາດຕານີ້ກໍໄດ້ກຳນົດຢູ່ເຈັດຂໍ້, ຂໍແລກປ່ຽນຢູ່ໃນຂໍ້ 2 ນີ້ ໄດ້ກຳນົດອາຍຸໃນການເຂົ້າລັດຖະກອນໃໝ່ນີ້ ຖືວ່າແຕ່ 18 ປີ ຫາ 15 ປີ, ແຕ່ໃນກໍລະນີຈຳເປັນອາດ ຮັບເອົາຜູ້ມີອາຍຸເກີນ 35 ແຕ່ບໍ່ໃຫ້ເກີນ 40 ປີນີ້ ຕາມທີ່ໄດ້ກຳນົດໄວ້ໃນລະບຽບຕ່າງຫາກນີ້. ພື້ນຖານນີ້ຂ້າພະເຈົ້າກໍເຫັນດີ, ແຕ່ຖ້າວ່າຂ້າພະເຈົ້າຢາກຂໍຕັ້ງຂຶ້ນວ່າ ຄັນຖ້າວ່າກຳນົດຄືແນວນີ້ ໃນການຈັດຕັ້ງປະຕິບັດຕົວຈິງນັ້ນ ຢ້ານຊິບໍ່ເອກະພາບກັນ ອາດຈະເກີດມີຊ່ອງວ່າງໄປທາງທີ່ບໍ່ດີ. ສະນັ້ນອາດຈະເກີດໃຫ້ມີຫາງສຽງຈົ່ມວ່າຢູ່ໃນສັງຄົມຫັ້ນນະເນາະ ລະຄືຢູ່ຂັ້ນທ້ອງຖິ່ນນີ້ ເຄີຍມັກເວົ້າວ່າມີຄົນເຈົ້າຄົນຂ້ອຍນັ້ນ. ສະນັ້ນ ຄັນຖ້າວ່າຈຳເປັນແທ້ໆ ກໍຢາກໃຫ້ກຳນົດໃສ່ກົດໝາຍສະບັບນີ້ເລີຍໄດ້ບໍ່ ວ່າຈຳເປັນຢູ່ໃນດ້ານໃດ ຢູ່ຂົງເຂດໃດ ເຂດຫ່າງໄກສອກຫຼີກບໍ່ ຫຼືວ່າຂົງເຂດໃດ. ເມື່ອຮ່າງກົດໝາຍສະບັບນີ້ໄດ້ຖືກຮັບຮອງ ແລະ ປະກາດໃຊ້ຢ່າງເປັນທາງການ, ຈະສົ່ງຜົນຕໍ່ລະບົບການຄຸ້ມຄອງພະນັກງານລັດຖະກອນ ກາຍເປັນນິຕິກຳທີ່ເປັນເຄື່ອງມືອັນສຳຄັນໃຫ້ແກ່ບັນດາກະຊວງ, ອົງການຂັ້ນສູນກາງ ແລະ ອົງການປົກຄອງທ້ອງຖິ່ນແຕ່ລະຂັ້ນ ໃນການຄຸ້ມຄອງພະນັກງານລັດຖະກອນ ນຳໄປຈັດຕັ້ງປະຕິບັດ ແລະ ຜັນຂະຫຍາຍຢ່າງລວມສູນ ແລະ ເປັນເອກະພາບໃນຂອບເຂດທົ່ວປະເທດ, ເປັນບ່ອນອີງໃຫ້ແກ່ບັນດາຂະແໜງການທີ່ກ່ຽວຂ້ອງນຳໄປຜັນຂະຫຍາຍ ແລະ ຄົ້ນຄວ້າອອກນິຕິກຳລຸ່ມກົດໝາຍ ເພື່ອໃຫ້ຄຸ້ມຄອງພະນັກງານລັດຖະກອນສອດຄ່ອງກັບສະພາບການຂະຫຍາຍຕົວທາງດ້ານເສດຖະກິດສັງຄົມ ແລະ ຈຸດພິເສດແຕ່ລະຂະແໜງການ, ອົງການຈັດຕັ້ງພັກລັດແຕ່ລະຂັ້ນ ມີກົນໄກບໍລິຫານ ແລະ ຄຸ້ມຄອງພະນັກງານລັດຖະກອນທີ່ສອດຄ່ອງກັບແນວທາງປ່ຽນແປງໃໝ່ຢ່າງມີຫຼັກການຂອງພັກ, ລະບຽບກົດໝາຍຂອງລັດ, ການພັດທະນາເສດຖະກິດສັງຄົມ. 70 ປີຜ່ານມາແຫ່ງການສ້າງຕັ້ງພັກປະຊາຊົນປະຕິວັດລາວ, ຫຼາຍໆທ່ານກໍໄດ້ປະຕິບັດໜ້າທີ່ຂອງຕົນໃນແຕ່ລະຂົງເຂດວຽກງານ ເພື່ອປະກອບສ່ວນເຂົ້າໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ແລະ ໜຶ່ງໃນນັ້ນກໍຄືທ່ານ ຈະເລີນ ວາລິນທະລາສັກ ອະດີດຮອງລັດຖະມົນຕີກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ. ທ່ານກໍໄດ້ປະກອບສ່ວນຢ່າງຕັ້ງໜ້າເຂົ້າໃນຂົງເຂດວຽກງານການທ່ອງທ່ຽວ ໃນວາລະທີ່ດຳລົງຕຳແໜ່ງ. ລາຍລະອຽດຕິດຕາມໄດ້ຈາກລາຍງານ. ທ່ານ ຈະເລີນ ວາລິນທະລາສັກ ອະດີດຮອງລັດຖະມົນຕີກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ໄດ້ເປີດເຜີຍຄວາມຮູ້ສຶກຂອງຕົນຕໍ່ກັບທີມຂ່າວໂທລະພາບແຫ່ງຊາດລາວວ່າ 70 ປີແຫ່ງການສ້າງຕັ້ງພັກປະຊາຊົນປະຕິວັດລາວ, ຕົນເອງໄດ້ມີຄວາມຕື່ນຕົວປະກອບສ່ວນໜ້າທີ່ທີ່ພັກລັດມອບໝາຍໃຫ້. ຕະຫຼອດຊີວິດຂອງຕົນໄດ້ອຸທິດທັງເຫື່ອແຮງ, ສະຕິປັນຍາ ຢ່າງບໍ່ຮູ້ອິດຮູ້ເມື່ອຍ ເພື່ອພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ໃນຖານະເປັນພະນັກງານຂອງລັດ, ເປັນນັກການທູດຕະຫຼອດເກືອບ 40 ປີຜ່ານມາ, ໂດຍໄດ້ຮັບການແຕ່ງຕັ້ງເປັນອຸປະທູດປະຈຳສາທາລະນະລັດປະຊາຊົນຈີນ, ເປັນເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ປະຈຳບູນກາລີ, ຮົງກາລີ, ມາເລເຊຍ, ສາທາລະນະລັດປະຊາຊົນປະຊາທິປະໄຕເກົາຫຼີ, ເປັນຫົວໜ້າຄະນະກຳມະການຊາຍແດນລາວ-ຈີນ ແລະ ເປັນຮອງລັດຖະມົນຕີກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ 5 ປີ ກ່ອນເຂົ້າບຳນານໃນທ້າຍປີ 2015. ຂ້າພະເຈົ້າກໍເຄີຍໄດ້ເປັນຫົວໜ້າຄະນະກຳມະການຊາຍແດນລາວ-ຈີນ ໃນໄລຍະທີ່ຂ້າພະເຈົ້າຢູ່ກະຊວງຕ່າງປະເທດນະ ເພື່ອແກ້ໄຂບັນຫາຊາຍແດນລາວ-ຈີນ, ປັກຫຼັກໝາຍຊາຍແດນລາວ-ຈີນ ໃນປີ 1989 1993 ສຳເລັດຜົນຢ່າງຈົບງາມ. ອັນນີ້ນີ້ແມ່ນວຽກງານອັນໜຶ່ງທີ່ຂ້າພະເຈົ້າໄດ້ເຮັດໃນໄລຍະທີ່ປະຕິບັດວຽກງານຜ່ານມາ. ອັນຢູ່ກະຊວງຖະແຫຼງຂ່າວ ວັດທະນະທຳ ທ່ອງທ່ຽວ ຂ້າພະເຈົ້າກໍແມ່ນໄດ້ຮັບຜິດຊອບວຽກງານການທ່ອງທ່ຽວ. ໃນວຽກງານການທ່ອງທ່ຽວນີ້ ຂ້າພະເຈົ້າກໍໄດ້ໂຄສະນາ ຄຸ້ມຄອງການທ່ອງທ່ຽວ, ໂຄສະນາການທ່ອງທ່ຽວ ແລະກໍພັດທະນາການທ່ອງທ່ຽວໃຫ້ເຂົ້າຢູ່ໃນແບບແຜນຂອງພັກຂອງລັດເຮົາຫັ້ນແຫຼະ ເພື່ອວ່າເຮັດໃຫ້ແນວໃດໃຫ້ແນວທາງການທ່ອງທ່ຽວນີ້ເປັນເສດຖະກິດຕະຫຼາດ, ເປັນເສດຖະກິດທີ່ວ່າເປັນພັດທະນາໃຫ້ມັນເຂົ້າຮູບເຂົ້າຮອຍ ແລະກໍພວກເຮົາກໍເຫັນວ່ານັກທ່ອງທ່ຽວໄດ້ເຂົ້າມາເມືອງລາວນີ້ກໍເພີ່ມຂຶ້ນ ແລະພວກເຮົາກໍໄດ້ພັດທະນາໃຫ້ມັນມີປີທ່ອງທ່ຽວ. ໃນໄລຍະການໃຫ້ສຳພາດຕໍ່ກັບທີມຂ່າວໂທລະພາບແຫ່ງຊາດລາວ, ທ່ານ ຈະເລີນ ວາລິນທະລາສັກ ອະດີດຮອງລັດຖະມົນຕີກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ໄດ້ຍົກໃຫ້ເຫັນເຖິງຄວາມປະທັບໃຈຂອງຕົນໃນການປະກອບສ່ວນທາງດ້ານການໂຄສະນາເຜີຍແຜ່ວຽກງານການທ່ອງທ່ຽວໃນລາວ ໃຫ້ຊາວໂລກໄດ້ຮັບຮູ້, ເຂົ້າໃຈເຖິງແນວທາງນະໂຍບາຍຂອງພັກ ແລະ ລັດຖະບານຕໍ່ກັບວຽກງານຂອງການທ່ອງທ່ຽວ. ໃນທີ່ວ່າເຮົາໄດ້ ເຮັດວຽກງານຢູ່ໃນກະຊວງຖະແຫຼງຂ່າວ ວັດທະນະທຳ ທ່ອງທ່ຽວນີ້ ແມ່ນຂ້າພະເຈົ້າກໍມີຄວາມຮູ້ສຶກຄວາມປະທັບໃຈຫັ້ນແຫຼະ ທີ່ວ່າຄືກັນກັບເລົ່າມາໃນເຮັດໃຫ້ການທ່ອງທ່ຽວຂອງພວກເຮົານີ້ ແມ່ນນັບມື້ນັບພັດທະນາ ແລ້ວກະເຫັນວ່າການທ່ອງທ່ຽວ ເຫັນວ່ານັກທ່ອງທ່ຽວເຂົ້າມາທ່ຽວລາວນີ້ນັບມື້ນັບຫຼາຍຂຶ້ນ. ຄືປັດຈຸບັນນີ້ ຄືພວກເຮົາເຫັນນຳກັນຫັ້ນແຫຼະ ພວກຜູ້ສືບທອດເພິ່ນກໍໄດ້ເຮັດສືບຕໍ່ກັນມາ ເຮັດໃຫ້ການທ່ອງທ່ຽວນີ້ແມ່ນຢູ່ໃນຂະແໜງໜຶ່ງທີ່ວ່າສຳຄັນທີ່ສຸດ ເພາະວ່າການທ່ອງທ່ຽວນີ້ມັນກະຈາຍລາຍໄດ້ຕັ້ງແຕ່ສູນກາງຈົນຮອດທ້ອງຖິ່ນ ແຕ່ພູດອຍພຸ້ນນະ ຈົນຮອດໃຈກາງເມືອງນະ ເພາະວ່ານັກທ່ອງທ່ຽວມັນໄປເບິດເດ້ ໄປແຕ່ລະບ່ອນເຂົາກໍພັດທະນາ ເຂົາກໍນຳເງິນນຳຄຳ ເອົາປາກເອົາທ້ອງໄປນຳນີ້ ໄປໃຊ້ໄປຈ່າຍ ແລ້ວກໍຊື້ເຄື່ອງທີ່ລະລຶກເລັກໆນ້ອຍໆ ອັນນັ້ນກໍເປັນລາຍໄດ້ອັນໜຶ່ງຂອງປະຊາຊົນ ແລ້ວກໍແມ່ນການຊຸກຍູ້ການພັດທະນາຂອງປະຊາຊົນເຮົາ ຂອງປະຊາຊົນຢູ່ໃນເຂດຊົນນະບົດນັ້ນ ໃຫ້ພັດທະນາກວ້າງຂວາງຂຶ້ນ. ໃນໄລຍະທີ່ດຳລົງຕຳແໜ່ງເປັນນັກການທູດ ແລະ ເປັນຮອງລັດຖະມົນຕີກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ, ຮັບຜິດຊອບວຽກງານການທ່ອງທ່ຽວ, ທ່ານ ຈະເລີນ ວະລິນທະລາສັກ ໄດ້ຊີ້ນຳວຽກງານການທ່ອງທ່ຽວ ທາງດ້ານການຄຸ້ມຄອງ, ພັດທະນາ ແລະ ໂຄສະນາການທ່ອງທ່ຽວໄປຄຽງຄູ່ກັນ, ເຮັດໃຫ້ວຽກງານການທ່ອງທ່ຽວລາວຄ່ອຍໆຫັນໄປສູ່ທຸລະກິດແບບເສດຖະກິດຕະຫຼາດ, ກ້າວເຂົ້າສູ່ປີທ່ອງທ່ຽວລາວໃນປີຕໍ່ມາ. ຈາກຜົນງານການເຄື່ອນໄຫວຂອງທ່ານຂ້າງເທິງ, ພັກ, ລັດຖະບານ, ອົງການຈັດຕັ້ງສາກົນ ແລະ ບັນດາປະເທດອ້າຍນ້ອງ ໄດ້ມອບໃບຍ້ອງຍໍ, ຫຼຽນໄຊ, ຫຼຽນກາຈຳນວນໜຶ່ງ. ໃນນັ້ນ, ຫຼຽນໄຊອິດສະຫຼະຊັ້ນສອງຈຳນວນໜຶ່ງໜ່ວຍ, ຫຼຽນໄຊແຮງງານຊັ້ນສາມຈຳນວນສາມໜ່ວຍ, ຫຼຽນໄຊແຮງງານຊັ້ນສອງຈຳນວນສອງໜ່ວຍ, ຫຼຽນກາທີ່ລະນຶກ 60 ປີແນວລາວສ້າງຊາດໜຶ່ງໜ່ວຍ. ພິເສດໄດ້ຮັບຫຼຽນໄຊອັດສະວິນມ້າຂາວຈາກປະທານປະເທດບຸນກາລີ ແລະ ຫຼຽນຄຳຊັ້ນໜຶ່ງຈາກປະທານປະເທດສາທາລະນະລັດປະຊາຊົນປະຊາທິປະໄຕເກົາຫຼີໜຶ່ງໜ່ວຍ. ທ່ານຜູ້ຊົມທີ່ເຄົາລົບ, ເນື່ອງໃນໂອກາດວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ທີ່ຈະມາເຖິງໃນມື້ວັນທີ 22 ມີນານີ້, ໂດຍຕາງໜ້າໃຫ້ແກ່ຊາວຈີນພົ້ນທະເລທີ່ດຳລົງຊີວິດຢູ່ລາວ ແລະ ໃນນາມຜູ້ອາວຸໂສຂອງຊາວຈີນ ກໍໄດ້ສະແດງຄວາມຊົມເຊີຍມາຍັງພັກປະຊາຊົນປະຕິວັດລາວ, ເຊິ່ງເປັນພັກທີ່ເປັນຕົວແທນຂອງປະຊາຊົນລາວ ໄດ້ນຳພາປວງຊົນລາວເດີນຕາມເສັ້ນທາງສັງຄົມນິຍົມຢ່າງຖືກຕ້ອງໃນແຕ່ລະໄລຍະ. ທັງໝົດນີ້ຕິດຕາມໄດ້ຈາກລາຍງານ. ພັກປະຊາຊົນປະຕິວັດລາວໝັ້ນຍືນ. ທ່ານ ເລັງ ສະຫວັນວາລີ ປະທານສະມາຄົມຊາວຈີນພົ້ນທະເລທີ່ດຳລົງຊີວິດຢູ່ລາວ ໄດ້ກ່າວຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ 70 ປີຜ່ານມາ, ພັກປະຊາຊົນປະຕິວັດລາວ ເຊິ່ງເປັນຕົວແທນຂອງປະຊາຊົນລາວ ໄດ້ນຳພາທັງປວງຊົນລາວເດີນຕາມເສັ້ນທາງສັງຄົມນິຍົມອັນຖືກຕ້ອງຕາມແຕ່ລະໄລຍະ, ພາຍໃຕ້ການນຳພາອັນສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວ, ໄດ້ນຳພາໃຫ້ປະເທດຊາດມີຄວາມໝັ້ນຄົງໃນດ້ານສະຖຽນລະພາບດ້ານການເມືອງ, ຊີ້ນຳນຳພາປະເທດຊາດກ້າວເຂົ້າສູ່ຄວາມຈະເລີນຮັ່ງມີ, ອຸດົມສົມບູນເປັນກ້າວໆ. ບົດບາດການເມືອງໃນເວທີສາກົນນັບມື້ນັບສູງຂຶ້ນ, ຮັບປະກັນສັງຄົມ, ຊີວິດການເປັນຢູ່ຂອງປະຊາຊົນມີຄວາມສະຫງົບສຸກ, ສັງຄົມມີຄວາມເປັນລະບຽບຮຽບຮ້ອຍ, ເສດຖະກິດໄດ້ດີຂຶ້ນເປັນກ້າວໆ, ຄວາມສາມັກຄີຂອງປວງຊົນຊາວລາວມີຄວາມໜັກແໜ້ນ, ເຂັ້ມແຂງ, ສ້າງໃຫ້ປະເທດຊາດຈາກປະເທດກະສິກຳ ກ້າວເຂົ້າສູ່ປະເທດອຸດສາຫະກຳ ແລະ ທັນສະໄໝ. ການຂະຫຍາຍຕົວເສດຖະກິດໄດ້ກ້າວຂຶ້ນເປັນການບໍ່ຢຸດຢັ້ງ. ພັກປະຊາຊົນປະຕິວັດລາວໄດ້ນຳພາປະຊາຊົນລາວຜ່ານຜ່າສິ່ງທ້າທາຍ ແລະ ຄວາມຫຍຸ້ງຍາກ, ອຸປະສັກນານາປະການ, ຕໍ່ສູ້ ແລະ ນຳພາຢ່າງລະອິດລະອ້ຽວ ໃນການສ້າງສາປະເທດຊາດໃຫ້ຈະເລີນຮຸ່ງເຮືອງຕະຫຼອດ 70 ປີ. ມາເຖິງປັດຈຸບັນ, ສົມແລ້ວທີ່ວ່າເປັນພັກທີ່ອົງອາດກ້າຫານ ແລະ ມີກຽດສະຫງ່າຜ່າເຜີຍ ແລະ ຍິ່ງໃຫຍ່. ພັກປະຊາຊົນປະຕິວັດລາວໄດ້ນຳພາປະຊາຊົນລາວຜ່ານຜ່າສິ່ງທ້າທາຍ ແລະ ຄວາມຫຍຸ້ງຍາກ, ອຸປະສັກນານາປະການ, ຕໍ່ສູ້ ແລະ ນຳພາຢ່າງລະອິດລະອ້ຽວ ໃນການສ້າງສາພັດທະນາປະເທດຊາດໃຫ້ຈະເລີນຮຸ່ງເຮືອງຕະຫຼອດ 70 ປີຜ່ານມາ. ມາເຖິງປັດຈຸບັນ, ສົມທີ່ໄດ້ເວົ້າວ່າເປັນພັກທີ່ອົງອາດກ້າຫານ ແລະ ມີກຽດຢ່າງສະຫງ່າຜ່າເຜີຍ ແລະ ຍິ່ງໃຫຍ່. ທີ່ຜ່ານມາໄດ້ມີນະໂຍບາຍແນວທາງອັນຖືກຕ້ອງແກ່ພວກຊາວຈີນພວກເຮົາ ຕະຫຼອດມາ, ເຮັດໃຫ້ປະຊາຊົນລາວ ແລະ ກະຊາວຈີນພົ້ນທະເລພວກເຮົາໄດ້ດຳລົງຊີວິດອັນສະຫງົບສຸກ. ລາວຈີນມີດິນແດນພູຜາປ່າດົງ ນ້ຳຂອງຕິດຈອດກັນ, ພີ່ນ້ອງສອງຊາດລາວຈີນໄດ້ໄປມາຫາສູ່ກັນເປັນເວລາຫຼາຍເຊັ່ນຄົນ. ການພົວພັນລາວຈີນໄດ້ຮັບການຂະຫຍາຍຕົວຢ່າງບໍ່ຢຸດຢັ້ງ. ການນຳຂັ້ນສູງຂອງລາວ ຈີນ ໄດ້ໄປມາຫາສູ່ກັນຢ່າງຕໍ່ເນື່ອງ, ໄດ້ຮ່ວມກັນແລກປ່ຽນບົດຮຽນທາງດ້ານເສດຖະກິດ, ການຄ້າ, ວັດທະນະທຳ, ທ່ອງທ່ຽວ ແລະ ອື່ນໆ. ຂໍອວຍພອນຜູ້ນຳພັກລັດ ຈົ່ງມີສຸຂະພາບເຂັ້ມແຂງ ໃນການນຳພາປະເທດຊາດກ້າວສູ່ຄວາມຈະເລີນຮຸ່ງເຮືອງຢ່າງບໍ່ຢຸດຢັ້ງ. ພັກປະຊາຊົນປະຕິວັດລາວໝັ້ນຍືນ. ສາທາລະນະລັດປະຊາທິປະໄຕປະຊາຊົນລາວໝັ້ນຍືນ. ມິດຕະພາບລາວຈີນໝັ້ນຍືນ. ຊາວຈີນພົ້ນທະເລພວກເຮົາຂໍສະແດງຄວາມຮູ້ບຸນຄຸນຢ່າງລົ້ນເຫຼືອ ມາຍັງພັກປະຊາຊົນປະຕິວັດລາວ ໃນການນຳພາທົ່ວປະເທດໄດ້ມີຄວາມຈະເລີນຮຸ່ງເຮືອງ, ມີແນວທາງນະໂຍບາຍສູງ ແລະ ສະເໝີຕົ້ນສະເໝີປາຍ ແກ່ການດຳລົງຊີວິດ ແລະ ການທຳມາຫາກິນຂອງຊາວຈີນຢ່າງສະດວກສະບາຍ. ປັດຈຸບັນປະເທດຈີນກໍເປັນຜູ້ລົງທຶນຢູ່ລາວເປັນອັນດັບໜຶ່ງ. ຊາວຈີນພົ້ນທະເລໄດ້ປະກອບສ່ວນເຂົ້າໃນການພັດທະນາເສດຖະກິດ ແລະ ຍັງໄດ້ປະກອບສ່ວນໃນການກຸສົນ, ອັກຄີໄພ, ການສຶກສາຕ່າງໆຢ່າງຫຼວງຫຼາຍ. ສົມໄດ້ວ່າລາວ ຈີນ ເປັນສະຫາຍທີ່ດີ, ອ້າຍນ້ອງທີ່ດີ, ຄູ່ຮ່ວມມືທີ່ດີ, ບ້ານໃກ້ເຮືອນຄຽງທີ່ດີ. ສາທາລະນະລັດປະຊາທິປະໄຕປະຊາຊົນລາວ ໝັ້ນຍືນ. ບໍລິສັດ FMB ພັດທະນາເຕັກນິກ ແລະ ການຄ້າຈຳກັດ, ໂຊຣູມ ແລະ ສູນສ້ອມແປງລົດທີ່ທັນສະໄໝ ທີ່ໄດ້ຮັບຄວາມໄວ້ວາງໃຈຈາກລູກຄ້າຕະຫຼອດມາ ໃນການບໍລິການໂດຍທີມງານຄຸນນະພາບ, ພ້ອມມອບຂໍ້ສະເໜີທີ່ດີທີ່ສຸດໃຫ້ກັບລູກຄ້າ ແລະ ພວກເຮົາຍັງມີທີມງານຊ່າງທີ່ມີປະສົບການສູງ, ສາມາດວິເຄາະບັນຫາ, ແກ້ໄຂບັນຫາໃຫ້ຖືກຈຸດ ແລະ ວ່ອງໄວ. ສະຖານທີ່ຕັ້ງຢູ່ບ້ານດຸງ, ເມືອງໄຊເສດຖາ, ນະຄອນຫຼວງວຽງຈັນ, ຕິດກັບໄຟແດງນາຄວາຍ ເສັ້ນທາງ 450 ປີ. ສາມາດຕິດຕໍ່ເບີໂທ ແລະ ວັອດແອັບ 021 218 585 ແລະ 020 554 67308, ເຟສບຸກ FMB Development Technical and Commercial Company Limited, ອີເມວ fmbcarshowroom99@gmail.com. ນຶກເຖິງໂຊຣູມ ແລະ ສູນສ້ອມແປງລົດ ໃຫ້ນຶກເຖິງບໍລິສັດ FMB ພັດທະນາເຕັກນິກ ແລະ ການຄ້າຈຳກັດ. ຈາກນີ້ໄປ ເຊີນບັນດາທ່ານຕິດຕາມຊົມການລາຍງານຂ່າວຕ່າງປະເທດພ້ອມ